ເຮໂລ ສະບາຍດີທຸກຄົນ ກັບມາພົບກັນອີກແລ້ວກັບຊ່ອງ I know you know. ມື້ນີ້ເຮົາກໍຊິມາສອນວິທີສ້າງ Gmail ໃໝ່ເນາະ ອັບເດດໃໝ່ລ່າສຸດເລີຍໃນປີ 2025. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາກໍມາເລີ່ມສ້າງກັນເລີຍ. ກ່ອນອື່ນເຮົາກໍຕ້ອງຄລິກເຂົ້າໄປທີ່ Gmail ກ່ອນເນາະ. ເມື່ອເຮົາເຂົ້າມາໜ້າແລກຂອງ Gmail ແລ້ວ ເຮົາກໍຕ້ອງຄລິກເຂົ້າໄປທີ່ປຸ່ມດ້ານຂວາມືເນາະ ມຸມນີ້ເລີຍ ເຊິ່ງເປັນໂປຣໄຟລ໌ຂອງເຮົານັ້ນເອງ. ເມື່ອເຂົ້າມານີ້ແລ້ວກໍຕ້ອງຄລິກຄຳວ່າເພີ່ມບັນຊີອື່ນເນາະ. ໂອເຄ ຕໍ່ໄປກໍຄລິກຄຳວ່າ Google ເລີຍ. ຂັ້ນຕອນນີ້ມັນກໍຈະຕວດສອບຂໍ້ມູນແປັບໜຶ່ງເນາະ. ເມື່ອມາຮອດໜ້ານີ້ ເຮົາກໍຈະແຕະຄຳວ່າສ້າງບັນຊີ. ມັນຈະມີສອງຊ້ອຍໃຫ້ເຮົາເລືອກ ກໍຄືສຳລັບໃຊ້ງານສ່ວນຕົວກັບສຳລັບໃຊ້ງານທຸລະກິດເນາະ. ແຕ່ເຮົາຈະສ້າງຄຳວ່າໃຊ້ງານສ່ວນຕົວ. ຕໍ່ໄປກໍໃສ່ຊື່ເລີຍ. ຊື່ນີ້ອາດຈະເປັນໃສ່ຊື່ເຮົາ ຫຼືວ່າຖ້າເຮົາໃສ່ຊື່ເກົ່າສ້າງມາຫຼາຍເທື່ອແລ້ວ ເຮົາກໍອາດຈະໃສ່ຊື່ໃໝ່ກໍໄດ້ເນາະ. ເອົາ 999 ໂອເຄ. ຕໍ່ໄປແມ່ນນາມສະກຸນ ເຂົາເຈົ້າຈະໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ ເຮົາບໍ່ໃສ່. ຕໍ່ໄປແມ່ນໃຫ້ໃສ່ວັນເດືອນປີເກີດເນາະ. ໂອເຄ ໃສ່ໄປເລີຍ. ຕໍ່ໄປແມ່ນເຈນເນາະ ກໍຄືເພດຍິງຊາຍ. ຖັດໄປ ຕໍ່ໄປແມ່ນໃຫ້ເຮົາເລືອກເນາະ Gmail ວ່າຈະເອົາຊື່ໜຶ່ງສອງ ຫຼືວ່າເຮົາສາມາດເຊັດອັບເອງກໍໄດ້ເນາະ ແຕ່ວ່າເຮົາຈະເລືອກເອົາຕົວທີໜຶ່ງເລີຍ ເພາະວ່າຕົວທີສອງເອົາຊະ. ຕໍ່ໄປແມ່ນກົດຖັດໄປເນາະ. ຕົວນີ້ແມ່ນເຮົາຕ້ອງໄດ້ສ້າງລະຫັດຜ່ານຂຶ້ນມາເອງ ແລ້ວເຮົາກໍຕ້ອງຈື່ມັນພ້ອມ ເຊິ່ງວ່າລະຫັດນີ້ກໍຈະໃສ່ ຖ້າຜູ້ໃດຢ້ານບໍ່ຈື່ ເຮົາກໍສາມາດແຄປໜ້າຈໍໄວ້ເລີຍກໍໄດ້. ໂອເຄ ເມື່ອເຮົາສ້າງເສັດແລ້ວກໍກົດຖັດໄປເລີຍ. ຕົວນີ້ເນາະ ຈະເປັນຊື່ Gmail ຂອງເຮົາເນາະ. ກົດຖັດໄປເລີຍ. ຕົວນີ້ກໍຈະເປັນນະໂຍບາຍຂໍ້ມູນຕ່າງໆເນາະ ຜູ້ໃດມັກອ່ານກໍອ່ານເນາະ ສ່ວນວ່າເຮົາຂີ້ຄ້ານ ເຮົາກໍກົດຍອມຮັບເລີຍ. ຂັ້ນຕອນນີ້ກໍຕ້ອງໄດ້ລໍຖ້າແປັບໜຶ່ງເນາະ. ກຳລັງຕວດສອບຂໍ້ມູນ. ໂອເຄ ຕໍ່ໄປກໍໜ້າຈະແລ້ວແລ້ວເນາະທຸກຄົນເນາະ. ເດ ໂອເຄ ນີ້ກໍເປັນໜ້າຕາຂອງ Gmail ໃໝ່ຂອງເຮົາ not 9999. ນີ້ກໍຖືວ່າສະໝັກການສ້າງບັນຊີໃໝ່ເປັນທີ່ຮຽບຮ້ອຍແລ້ວເນາະ ອັບເດດໃໝ່ລ່າສຸດໃນປີ 2025. ໂອເຄ ນີ້ກໍຕ້ອງຂໍລາກັນໄປກ່ອນເນາະທຸກຄົນເນາະ ເຈີກັນໃໝ່ວິດີໂອໜ້າ. See you next video. Bye.